ສະບາຍດີ, ມາພົບກັບຊ່ອງຄຣິບໂຕເອີນ. ມື້ນີ້ແອດຈະພາທຸກຄົນມາເບິ່ງວິທີການຊື້ເລກຫວຍລາສີຢູ່ໃນແອັບອິນຊີຮັບເນາະ, ເພາະວ່າເພິ່ນໄດ້ມີການອັບເດດມາໃໝ່ແລ້ວເນາະ, ນັບແຕ່ວັນທີ 13 ພຶດສະພາເປັນຕົ້ນໄປເນາະ. ສຳລັບຫວຍລາສີເນາະ ກະເວລາຊື້ກະບໍ່ຍາກເນາະທຸກຄົນເນາະ. ເພິ່ນຈະມີຕາຕະລາງໃຫ້ແບບນີ້ເລີຍເນາະທຸກຄົນເນາະ. ສຳລັບວິທີການຊື້ຖືກລາງວັນແບບໃດເນາະ ເຮົາຈະອະທິບາຍລະອຽດເນາະ. ກ່ອນອື່ນເນາະ ຖ້າວ່າຄົນໃດທີ່ບໍ່ທັນມີແອັບອິນຊີຮັບເນາະ ທຸກຄົນສາມາດດາວໂຫຼດແອັບອິນຊີຮັບເນາະ, ສາມາດເບິ່ງຕາມຄລິບທີ່ແອດເຮັດເນາະ, ເລື່ອນເບິ່ງຄລິບເນາະທີ່ແອດລົງແລ້ວເນາະ. ແລະ ແອດໄດ້ແປະລິງເນາະ, ລິງການດາວໂຫຼດແອັບອິນຊີຮັບເນາະ ໄວ້ຢູ່ໃນໃຕ້ຄລິບນີ້ເນາະ, ທຸກຄົນສາມາດກົດເຂົ້າໄປເບິ່ງໄດ້ນະ. ໂອເຄເນາະ, ເຮົາຈະເລີ່ມວິທີການຊື້ກັນເລີຍເນາະ. ໃຫ້ທຸກຄົນເປີດແອັບອິນຊີຮັບຂອງຕົວເອງຂຶ້ນມາເລີຍເນາະ. ຫຼັງຈາກນັ້ນເນາະ ໃຫ້ທຸກຄົນກົດມາທີ່ໜ້າຫຼັກ ໝ່ອງນີ້ເນາະ. ໃຫ້ທຸກຄົນກົດມາທີ່ແນະນຳໝູ່ເນາະ. ໃຫ້ທຸກຄົນໃສ່ລະຫັດນີ້ເນາະ, ເວລາທີ່ທຸກຄົນຊື້ເລກຈະໄດ້ຮັບເງິນຄືນ 10% ເນາະ. ສຳລັບຊື້ຜ່ານກະເປົາເນາະ ຈະໄດ້ເງິນຄືນ 20%, ຊື້ບໍ່ຖືກໄດ້ເງິນຄືນ ສົ່ງຄືນເນາະ 10% ເນາະທຸກຄົນເນາະ. ທຸກຄົນຕ້ອງໃສ່ລະຫັດນີ້ເນາະ 2096 ເນາະ 473478 ເນາະ. ຫຼັງຈາກນັ້ນກົດຕົກລົງເນາະ, ທຸກຄົນຕ້ອງໃສ່ເນາະ, ຖ້າບໍ່ໃສ່ບໍ່ໄດ້ເນາະ, ກົດຕົກລົງເລີຍເນາະ. ໂອເຄ, ຫຼັງຈາກນັ້ນກົດມາທີ່ເມນູຊື້ເລກດ້ານລຸ່ມນີ້ເລີຍ. ກົດຊື້ເລກເນາະທຸກຄົນເນາະ, ຈະມີໜ້າຕາຫວຍລາສີມາໃໝ່ແບບນີ້ເນາະທຸກຄົນເນາະ, ເພິ່ນໄດ້ອັບເດດມາໃໝ່ແລ້ວເນາະ. ສຳລັບມູນຄ່າລາງວັນຕ່າງໆເນາະ ສາມາດລຸ້ນໄດ້ແມ່ນແປດລາງວັນເນາະທຸກຄົນເນາະ. ສຳລັບເລກຫົກໂຕບວກລາສີເນາະ ຫຼືວ່າລາສີບວກຫົກໂຕເນາະ ຈະໄດ້ລຸ້ນລາງວັນຕາມຕາຕະລາງນີ້ເລີຍເນາະທຸກຄົນເນາະ. ຖືກລາສີບວກເລກຫົກໂຕເນາະ ລຽງເນາະທຸກຄົນເນາະ, ລຽງເປະໆ ຈະໄດ້ 3 ຕື້ກີບເນາະ. ຖ້າວ່າຖືກແຕ່ເລກຫົກໂຕ ລາສີບໍ່ຖືກເນາະ ຈະໄດ້ຢູ່ 2 ຕື້ກີບ, ສະແດງວ່າລາສີມາເພີ່ມ ເຮົາຈະໄດ້ຮັບເງິນ 1 ຕື້ກີບເນາະ. ບັດນີ້ຈະຖືກເລກຫົກໂຕຂ້າງຄຽງເນາະ ເຮົາກໍຈະໄດ້ເງິນ 10 ລ້ານກີບເນາະ. ຕົວນີ້ຈະຊື້ 5000 ກີບເນາະ ສຳລັບເລກຫົກໂຕເນາະ, ສຸ່ມຫົກໂຕ ຫຼືວ່າກົດເລກຫົກໂຕ ເຮົາຈະໄດ້ 6 ລ້ານກີບເນາະ. ການຊື້ກໍບໍ່ຍາກເນາະທຸກຄົນເນາະ, ບໍ່ຕ້ອງງົງເນາະທຸກຄົນເນາະ, ເພາະວ່າມັນຄ້າຍໆກັບເລກລາວເຮົາເນາະທຸກຄົນເນາະ, ບໍ່ໄດ້ຍາກຈະດີເນາະ. ຖ້າວ່າທຸກຄົນເຂົ້າໃຈເລກລາວ ຕົວນີ້ກໍຄືກັນເນາະ, ພຽງແຕ່ວ່າເພິ່ນໄດ້ແຖມເລກລາສີມາທາງໜ້າຊື່ໆເນາະ. ດຽວທຸກຄົນຈະເບິ່ງຕົວຢ່າງເນາະ. ສຳລັບເລກຫົກໂຕເນາະ ເຮົາຈະບໍ່ໄດ້ບອກລາຍລະອຽດເນາະ ເພາະວ່າທຸກຄົນອາດຈະເຂົ້າໃຈແລ້ວເນາະ. ເຮົາຈະມາເບິ່ງລາສີເຮົານີ້ເນາະ. ໂອເຄເນາະ, ຈະໄດ້ລຸ້ນແບບແປດລາງວັນເລີຍ ຕາມນີ້ເລີຍເນາະທຸກຄົນເນາະ. ທຸກຄົນສາມາດອ່ານໄດ້ລາຍລະອຽດເນາະ, ຖ້າວ່າບໍ່ເຂົ້າໃຈແອດຈະໃຫ້ຕົວຢ່າງເນາະ. ນີ້ເນາະ ຕາມນີ້ເລີຍເນາະ, ນີ້ເນາະທຸກຄົນເນາະ. ໂອເຄເນາະ, ແອດຈະມາລອງສາທິດວິທີການຊື້ໃຫ້ທຸກຄົນເບິ່ງເນາະ. ແອດຈະເຮັດຕົວຢ່າງງ່າຍໆເນາະທຸກຄົນເນາະ. ເຮົາຈະກົດເຂົ້າໝາຍເລກສ່ຽງນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເນາະ. ນີ້ຄືຕົວຢ່າງງ່າຍເນາະທຸກຄົນເນາະ. ຫຼັງຈາກນັ້ນເນາະ ກົດມາທີ່ເຕັມນາມເນາະ, ຊື້ເຕັມນາມມັນຈະໄດ້ທຸກໂຕເລີຍເນາະ ຂອງເຜິ້ງເນາະທຸກຄົນເນາະ. ເພີ່ມ ຫຼັງຈາກນັ້ນເນາະ ກົດເຕັມນາມເນາະ ເຮົາຈະໄດ້ມາແບບນີ້ເນາະ. ທຸກຄົນສັງເກດເຫັນບໍ່ວ່າເນາະ ອາດຈະມີເລກສ່ຽງຄືລາສີທາງໜ້າເນາະທຸກຄົນ. ລາສີຕົວນີ້ເພິ່ນຈະແຖມມາໃຫ້ອັດຕະໂນມັດເລີຍເນາະ ແລະເຮົາຈະໄດ້ເລກຫົກໂຕໃນຫົວລາສີນີ້ເນາະ. ຕົວນີ້ຕາມນີ້ເລີຍເນາະ, ບໍ່ໄດ້ຫຍຸ້ງຍາກເນາະທຸກຄົນເນາະ, ບໍ່ໃຫ້ທຸກຄົນສັບສົນເນາະ. ສຳລັບລາສີນີ້ ເຖິງຊິກົດ ກົດກໍໄດ້ ບໍ່ກົດກໍໄດ້ເນາະ, ເພິ່ນຈະໃຫ້ມາເລີຍເນາະ. ວິທີການຊື້ເນາະ ຈະໄດ້ຮູບປ່ອງລະ 5000 ກີບຂຶ້ນໄປເນາະ. ເຮົາຈະຖືກລາງວັນທີ່ໃດເນາະ? ໃນເລກຫົກໂຕນີ້ມັນຈະມີລາງວັນຢູ່ແປດລາງວັນເນາະທຸກຄົນ, ລຸ້ນແປດລາງວັນເລີຍເນາະທຸກຄົນເນາະ. ເຮົາຈະເບິ່ງກັນເນາະ. ໃນທີ່ນີ້ເນາະ ໃນທີ່ນີ້ເຮົາຈະເບິ່ງໂຕທຳອິດເລີຍກ່ອນເນາະທຸກຄົນເນາະ. ຖ້າວ່າເຮົາຖືກລາສີເນາະ ພ້ອມເລກສ່ຽງຄືເລກຫົກໂຕ ເຮົາຈະໄດ້ 3 ຕື້ກີບເນາະ. ແຕ່ບັງເອີນເນາະ ລາສີເຮົາບໍ່ຖືກເນາະທຸກຄົນ, ລາສີເຮົາບໍ່ຖືກເນາະ, ຖືກແຕ່ເລກຫົກໂຕນີ້ເນາະ ເຮົາຈະໄດ້ 2 ຕື້ກີບເນາະ. ນັ້ນຄືລາງວັນທີສອງເນາະ. ລາງວັນທີສາມເນາະ ເຮົາຈະໄດ້ເລກຂ້າງຄຽງເນາະ. ລາງວັນທີສາມເຮົາຈະໄດ້ເລກຂ້າງຄຽງໝ່ອງນີ້ເນາະທຸກຄົນເນາະ, ໜຶ່ງ ສອງ ສາມ ສີ່ ໜຶ່ງ ຫ້າ ແມ່ນຂ້າງຄຽງເນາະທຸກຄົນເນາະ, ໜຶ່ງ ສອງ ສາມ ສີ່ ໜຶ່ງ ເຈັດ ແມ່ນຂ້າງຄຽງເນາະ. ນີ້ຄືລາງວັນທີສາມເນາະ, ເຮົາລຸ້ນລາງວັນທີສາມເນາະທຸກຄົນເນາະ. ບໍ່ແມ່ນວ່າໄດ້ເບິດທຸກລາງວັນໄດ໋ເນາະ, ເຮົາຈະລຸ້ນລາງວັນໃດລາງວັນໜຶ່ງເນາະ ໃນຫົກໂຕນີ້ເນາະ. ບັດນີ້ລາງວັນທີສີ່ເນາະ ເຮົາຈະຖືກຫ້າໂຕໜ້າເນາະທຸກຄົນ, ຫ້າໂຕໜ້າເນາະ, ຫ້າໂຕໜ້າໝ່ອງນີ້ເນາະ. ໂຕນີ້ບໍ່ຖືກກະຢ່າເນາະທຸກຄົນເນາະ, ໂຕນີ້ບໍ່ຖືກກະຢ່າເນາະ. ຫ້າໂຕໜ້າລຽງເປະໆເນາະ ເຮົາຈະໄດ້ລາງວັນ 4 ລ້ານກີບ ຫ້າໂຕໜ້າເນາະທຸກຄົນເນາະ. ນີ້ແມ່ນລາງວັນທີສີ່ ລາງວັນທີຫ້າເນາະ ລາງວັນທີຫ້າແມ່ນຫ້າໂຕຫຼັງເນາະ ທາງໜ້າບໍ່ຖືກອີ່ຫຍັງເນາະທຸກຄົນ ເຮົາກໍໄດ້ລາງວັນ 4 ລ້ານກີບເນາະ. ໂຕນີ້ລາງວັນທີຫ້າເນາະ ລາງວັນທີຫົກເນາະ ລາງວັນທີຫົກນີ້ແມ່ນຖືກທາງໜ້າສີ່ໂຕເນາະທຸກຄົນເນາະ ທາງຫຼັງສອງໂຕນີ້ບໍ່ຖືກອີ່ຫຍັງເນາະ ຖືກທາງໜ້າສີ່ໂຕເນາະ ທາງຫຼັງສອງໂຕບໍ່ຖືກອີ່ຫຍັງ ແຕ່ຕ້ອງລຽງເດີທຸກຄົນເນາະ. ເຮົາຈະໄດ້ຢູ່ 1 ລ້ານກີບເນາະ ໂຕນີ້ເນາະ ເຮົາຈະໄດ້ຢູ່ 1 ລ້ານກີບເນາະ ເຮົາຊື້ໃນຫົກໂຕນີ້ເນາະ ແລ້ວກະຖືກທາງຫຼັງລຽງເນາະ ທາງຫຼັງລຽງ ທາງໜ້າສອງໂຕນີ້ບໍ່ຖືກອີ່ຫຍັງເນາະ ສີ່ໂຕລຽງເນາະ ເຮົາຈະໄດ້ຢູ່ 1 ລ້ານກີບເຊັ່ນກັນເນາະ ຄືລາງວັນທີເຈັດເນາະ. ບັດນີ້ລາງວັນສຸດທ້າຍຄືເລກສະຫຼັບເນາະທຸກຄົນເນາະ ເລກສະຫຼັບເນາະ. ໂຕນີ້ເຮົາຈະບໍ່ກ່ຽວໃນລາສີເລີຍເນາະທຸກຄົນເນາະ ລາສີຈະເປັນຫຍັງກະຢ່າເນາະ ຍົກເວັ້ນແຕ່ໂຕລາງວັນທີໜຶ່ງເນາະ. ເລກສະຫຼັບນີ້ແມ່ນໃນນີ້ເນາະ ໃນນີ້ເນາະທຸກຄົນເນາະ 1 2 3 4 5 6 ນີ້ເນາະ ຫຼືວ່າ 1 2 3 4 1 6 ນີ້ ມັນຢູ່ຕຳແໜ່ງໃດກໍໄດ້ເນາະ ຢູ່ຕຳແໜ່ງໃດກໍໄດ້ ເອົາຫົກມາໜ້າ ແຕ່ວ່າຕ້ອງມີ 1 2 3 4 5 6 ເນາະ ຫຼືວ່າ 1 2 3 1 6 ນີ້ເນາະທຸກຄົນເນາະ 1 2 3 4 1 6 ນີ້ເນາະ ມັນຈະຢູ່ຕຳແໜ່ງໃດກໍໄດ້ ເຮົາຈະໄດ້ຢູ່ 100,000 ກີບເນາະທຸກຄົນເນາະ. ນີ້ຄືລາງວັນທີແປດເນາະ ເນາະທຸກຄົນເນາະ ໃຫ້ທຸກຄົນເຂົ້າໃຈແນວນັ້ນເນາະ ກໍບໍ່ໄດ້ຍາກເນາະທຸກຄົນເນາະ ຖືວ່າຖືກງ່າຍສຸດແລ້ວເນາະ. ບັດນີ້ເນາະ ສຳລັບເລກສອງໂຕເນາະ ສອງໂຕເຮົາຈະຊື້ຕ່າງຫາກເນາະທຸກຄົນເນາະ. ຕົວຢ່າງ 1 2 ເນາະ ເຕັມນາມ ຊື້ຕ່າງຫາກເນາະທຸກຄົນເນາະ ເຮົາຈະໄດ້ລາງວັນຢູ່ 1,000 ແມ່ນ 60,000 ກີບ ຄືກັບເລກລາວເຮົາເລີຍເນາະທຸກຄົນ. ຖ້າວ່າເປັນເລກສາມໂຕເນາະ ສາມໂຕເຮົາຈະໄດ້ລາງວັນຢູ່ 500,000 ກີບເນາະ ແບບເລກລາວເປະໆເລີຍ. ໂຕນີ້ເຮົາຈະຊື້ຕ່າງຫາກເນາະ ເຮົາສາມາດເພີ່ມຫຼືບວກ ເພີ່ມຫຼືລົບຈຳນວນເງິນໄດ້ເນາະທຸກຄົນ. ໂຕນີ້ເນາະ ເຮົາຢາກຊື້ຄູ່ລະເທົ່າໃດເນາະ ໂຕນີ້ເນາະທຸກຄົນເນາະ ໃຫ້ທຸກຄົນເຂົ້າໃຈແນວນັ້ນ ບໍ່ໄດ້ຍາກເນາະທຸກຄົນເນາະ. ຖ້າວ່າຄົນໃດທີ່ເຄີຍຊື້ເລກໃນເລກຫົກໂຕທົ່ວໄປເນາະ ເລກລາວທົ່ວໄປເນາະ ຫຼືທຸກຄົນຈະສຸ່ມກໍໄດ້ ກໍກົດສຸ່ມເນາະທຸກຄົນເນາະ ກົດໝ່ອງສຸ່ມນີ້ເລີຍເນາະ. ສຸ່ມເລກຫົກໂຕເນາະ 3 2 ກໍໄດ້ເນາະທຸກຄົນເນາະ ຫຼືວ່າຈະກຳນົດເລກກໍໄດ້ຄືກັນເນາະ ຕາມຄືເລກລາວເຮົາເນາະ. ຖ້າວ່າສຸ່ມຫົກໂຕຈະໄດ້ຄູ່ໜຶ່ງ 5,000 ກີບຂຶ້ນໄປເນາະ 3 2 ໂຕນີ້ແມ່ນ 1,000 ກີບຂຶ້ນໄປເນາະທຸກຄົນເນາະ. ກໍປະມານນີ້ເນາະທຸກຄົນເນາະ ສຳລັບຫວຍລາສີເພິ່ນອັບເດດມາໃໝ່ເນາະທຸກຄົນເນາະ ໃຫ້ທຸກຄົນເຂົ້າໃຈຄືແນວນັ້ນເນາະ ບໍ່ໄດ້ຍາກຈັກດີ້ເນາະທຸກຄົນເນາະ. ສຳຄັນຄືໃສ່ລະຫັດແນະນຳແອັດເລີຍເນາະ ຈະໄດ້ຊື້ເລກເນາະ ຊື້ເລກຈະໄດ້ສ່ວນຫຼຸດ 10% ເນາະ ຕົວນີ້ເນາະ. ສຳລັບວິທີການໂຫຼດເນາະ ທຸກຄົນສາມາດເບິ່ງຄລິບຍ້ອນຫຼັງຂອງແອັບໄດ້ເນາະ ແລະແອັດໄດ້ແປະລິງໃຕ້ຄລິບນີ້ເລີຍ ທຸກຄົນສາມາດກົດເຂົ້າໄປເບິ່ງໄດ້ເນາະ ວິທີການໂຫຼດແອັບອິນຊີຮັບເນາະ ແລະໃສ່ລະຫັດແນະນຳແບບນັ້ນເນາະທຸກຄົນເນາະ. ສຳລັບວິທີການຊື້ຊຳລະເງິນກໍຄ້າຍໆກັນເນາະທຸກຄົນເນາະ ກົດຊຳລະເງິນກໍແບບນີ້ເນາະ ເຮົາຈະເລືອກເນາະ ເຮົາຈະເລືອກວ່າເຮົາຈະຊຳລະທະນາຄານໃດເນາະທຸກຄົນເນາະ. ຖ້າວ່າອິນຊີເພນີ້ ເຮົາຈະໂອນເງິນເຂົ້າກະເປົາເນາະທຸກຄົນເນາະ ເຮົາສາມາດຈະມີສ່ວນຫຼຸດ 20% ທັນທີເລີຍເນາະ. ຖ້າວ່າຊື້ຢູ່ໃນທະນາຄານນີ້ຈະມີສ່ວນຫຼຸດ 10% ເນາະ ກົດຊື້ເນາະ. ຖ້າວ່າມີທະນາຄານພັດທະນາເນາະ ພັດທະນາເຮົາກໍຊື້ພັດທະນາເນາະ ເນາະ BCEONE ເຮົາກໍຊື້ການຄ້າເນາະ ເຮົາກົດຊຳລະເງິນເນາະ. ແອັດຈະບໍ່ສາທິດການຊຳລະເງິນເນາະ ທຸກຄົນຈະເຂົ້າໃຈແລ້ວເນາະ ສຳລັບການຊຳລະເງິນເນາະທຸກຄົນເນາະ. ສຳລັບຫວຍລາສີ ເພື່ອນຄົນໃດເນາະ ຖ້າວ່າຍັງບໍ່ເຂົ້າໃຈໝ່ອງໃດເນາະ ທຸກຄົນສາມາດຄອມເມັນໃຕ້ຄລິບນີ້ໄດ້ ແລກປ່ຽນນຳກັນເນາະ. ໂອເຄເນາະ ກ່ອນຈາກກັນໄປ ຂໍຄົນໜຶ່ງໄລ ໜຶ່ງແຊ ຫຼືວ່າໜຶ່ງຊັບສະໄຄຣບ໌ ເພື່ອເປັນກຳລັງໃຈເນາະ ແລະຢ່າລືມກົດກະດິ່ງ ເພື່ອເປັນການແຈ້ງເຕືອນ ທຸກຄົນຈະບໍ່ພາດຄລິບໃໝ່ໆເນາະ ທີ່ຈະລົງໃນຊ່ອງເຮົາເນາະ. ຂໍຂອບໃຈ.